ນີ້ທຸກຄົນ ອາການແບບນີ້ຫຼາຍຄົນກໍຄິດວ່າເປັນພວກເຄ້ຍຊຳມຶກເນາະ ເພາະອາການແບບດຽວກັນເລີຍເນາະ ສຽບສາຍເຂົ້າໄປເນາະ. ມັນມີໂປຣແກຣມກໍບໍ່ຍາກເນາະ ຂຽນຊຳມຶກ ເຂົ້າໄປຂຽນໃນໂປຣແກຣມ. ການໂຕນີ້ແບບດຽວກັນເລີຍກັບຂຽນຊຳມຶກ. ຖ້າໂນ້ດບຸກຣັນແປັບໜຶ່ງ. ເອົາ ມາຕໍ່ ມາຕໍ່ກັນເລີຍ ບາດນີ້ເຂົ້າໂປຣແກຣມ. ເຂົ້າໂປຣແກຣມ ມີໂປຣແກຣມ ແລ້ວກໍນັ້ນເລີຍ. ຖ້າບໍ່ມີໂປຣແກຣມກໍເຂົ້າໂຫຼດເອົາໃນກູເກີນ. ນີ້ນະ ວິທີເຄຍຊຳມຶກ ເຂົ້າທີ່ໂປຣແກຣມ ແລ້ວກໍຊີເລັກເລືອກເອົາໂຕລຸ້ນ ເອົາໂມເດວ. ໂຕນີ້ຂຶ້ນມາແລ້ວກໍເລືອກອໍໂຕ້ເລີຍກໍໄດ້ ຫຼືບໍ່ເລືອກໂຕນີ້ເລີຍກໍໄດ້ ແລ້ວກໍມາໂອເຄ ກົດໂອເຄ ໂອເຄ ແລ້ວມາກົດປາຕິຄູລາ. ກົດປາຕິຄູລາ ແລ້ວມາເລືອກເອົາທີ່ວອດອິງ ໂອເຄ. ເຮົາຢາກຮູ້ວ່າປຣິນເຕີເຮົາມັນປຣິນໄດ້ຈັກແຜ່ນແລ້ວ ກໍເຊັກເບິ່ງເນາະ. ນີ້ບໍ່ບອກ ປົກກະຕິຊິບອກວ່າປຣິນໄດ້ຈັກແຜ່ນເນາະ ແລ້ວກໍກຳນົດປຣິນ ມັນຊິຮອດຈັກແຜ່ນ. ບໍ່ບອກແບບນີ້ສະແດງວ່າ ມັນບໍ່ແມ່ນເປັນເຄຍຊຳມຶກແລ້ວ ມີອາການອື່ນເນາະ. ມາເບິ່ງກັນວ່າເປັນອາການແນວໃດ. ຖ້າເຄຍຊຳມຶກແລ້ວຊິເຄຍໄດ້ເລີຍ. ມີຫຍັງ ເປີດເບິ່ງນີ້ເນາະ. ນີ້ໆໆ ສັງເກດ ນີ້ ໜູກັດ ນີ້ເນາະ ໂຕນີ້ບໍ່ໄດ້ຕໍ່ໃສ່ໂຕນີ້ ໂຕນີ້ຕໍ່ໃສ່ໂຕນີ້. ອາການຄືກັນເລີຍກັບເຄຍຊຳມຶກເນາະ ມັນມາຜິດທາງ. ປິດແລ້ວຕໍ່ສາຍກ່ອນ. ນີ້ເນາະ ໂຕນີ້ເຮົາຕໍ່ແລ້ວ ຕໍ່ແລ້ວ ແລ້ວມາລອງເປີດເບິ່ງເລີຍ. ສັ່ງປຣິນໄດ້ແລ້ວ ແຈ້ງ ນີ້ ໂອເຄ ໂອເຄ ໄດ້ການ ຜ່ານ.